ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນໄປໄອເຕັກ, ແຕ່ກ່ອນຈະໄປ ມາແວ່ຕະຫຼາດເຊົ້າກ່ອນ. ໄປເບິ່ງນຳກັນເລີຍ. ມາຊື້ຄຳບໍ່? ບໍ່ແມ່ນ, ມາເລາະ. ຊັ້ນໜຶ່ງແມ່ນສະກາຍຊຸບເປີມາເກັດ B1 ເນາະ. ອັນນີ້ແມ່ນເສື້ອຜ້າເຄື່ອງສຳອາງ ເລກ. ອໍ ຊັ້ນສາມມີເກີບ, ຊັ້ນສີ່ມີເຄື່ອງຫຼິ້ນ, ຊັ້ນຫ້າ ໂອ້ ບ່ອນຖ່າຍຮູບສາມມິຕິຢູ່ນີ້ ນີ້. ເຮົາຈະໄປ ອຸ້ຍ ເຫັນບໍ່? ຊັ້ນຫົກ ຊັ້ນຫົກ ໂຮງຮູບເງົາ ຊັ້ນແປດ. ຕອນນີ້ແກ້ວກຳລັງຂຶ້ນລິບ ບໍ່ເຫັນເທື່ອ. ບາຍບາຍດູ ເຮັດແບບມື້ກີ້ນະ ເວົ້າແບບມື້ກີ້ນະ. ຕອນນີ້ເຮົາຢູ່ໄອເຕັກແລ້ວເດີ ເຮົາຈະໄປເຮັດຫຍັງແດ່ ມາເບິ່ງນຳກັນ. ເຄື່ອງຫຼິ້ນຕຸກ ຕອນນີ້ເຮົາກຳລັງຂຶ້ນໄປຊັ້ນທີສີ່ ຍັງອີກ ສອງຊັ້ນ ສອງຊັ້ນຈະເຖິງເປົ້າໝາຍຂອງເຮົາເນາະ. ບ່ອນນີ້ຈະເປັນໂຊນອາຫານເນາະ ຊັ້ນທີສີ່ ໄອເຕັກ. ຊັ້ນທີສາມເປັນໂຊນເກີບເນາະ ເຮົາໄດ້ຂຶ້ນມາແລ້ວ. ຕໍ່ໄປຈະເປັນໂຊນອາຫານ ແລ້ວກະເຄື່ອງຫຼິ້ນເນາະບ່ອນນີ້. ເປົ້າໝາຍຂອງເຮົາຄືຊັ້ນທີຫົກກັບຊັ້ນທີແປດ. ເອົາ ຊັ້ນທີແປດໄປຫຍັງ? ຊັ້ນທີແປດໄປເບິ່ງເຮົາ ຊັ້ນ ສຳລັບຊັ້ນນີ້ຈະເປັນຊັ້ນທີ່ວ່າເປັນເຄື່ອງຫຼິ້ນຂອງເດັກນ້ອຍ ແລ້ວກະຈະມີອັນຄີບຕຸກກະຕາທີ່ຫຼາຍຕູ້ເຕີບ ແລະ ແຕ່ລະຕູ້ກະມີແຕ່ໂຕໜ້າຮັກໜ້າຮັກ. ພ້ອມກັນນັ້ນກະຍັງມີອາຫານ ເຄື່ອງດື່ມທີ່ເຂົາເຈົ້າສາມາດໃຫ້ຄີບໄດ້ເນາະ, ແຕ່ວ່າຢູ່ນີ້ບໍ່ມີໄອໂຟນເດີ ແລ້ວກະບໍ່ມີເງິນທີ່ເຂົາເຈົ້າເຫັນຢູ່ໃນຄລິບຕ່າງປະເທດເນາະ. ເບິ່ງແມ້ ຕຸກກະຕາມີແຕ່ໂຕໜ້າຮັກໜ້າຮັກ. ຜູ້ໃດເຄີຍຫຼິ້ນບໍ່? ມີແຕ່ໂຕໜ້າຮັກ ຫຼືຢາກໄປຖ່າຍຕູ້ເມື່ອກີ້ນະ ມັນງາມ. ຍ່າງໄປຍ່າງມາກະຫິວ ເລີຍມາຊື້ມັນຝຣັ່ງເຂຍ່າກິນກ່ອນເດີ. ເປັນໃດ ແຊບບໍ່? ແຊບ ແຊບຫຼາຍທຸກຄົນ ແຊບ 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 25,000. ເອີຍ ປານນັ້ນນະ ອຸ້ຍ ຕາຍ ຕົກ ເປັນຫຍັງ ເປັນຫຍັງ? ຊັອກໂກແລັດ. ເຫັນຕຸກກະຕາໃນຕູ້ນີ້ໜ້າຮັກ ກໍເລີຍຍ່າງກັບມາໃໝ່. ຖ່າຍວິດີໂອ ຕໍ່ໄປ ໜຶ່ງ ສອງ ສາມ. ຊົງເໝືອນຈະແຊບມາກສິນະ. ອາລົມຮ້ອນ ຕັກປາ ມັນກະຈິລອຍໄປກ່ອນຕິເນາະ ຄິດວ່າ ລອຍແລ້ວ. ເອົາຫຼຽນມາຢອດ. ເຫັນເຮົາ. ບັດນີ້ເຮົາຈະມາລອງຫຼິ້ນເຄື່ອງຫຼິ້ນນີ້ກັນ ຄູ່ໜຶ່ງ 50,000 ກີບ. ໜັງທີ່ເຮົາເລືອກເບິ່ງຈະເປັນໜັງໄດໂນເສົາເນາະ ແລ້ວກະຄືກັບເຮົາຂີ່ລາງລົດໄຟເລີຍ. ມັນກະຄືສົມຈິງແທ້ໆ ເພາະວ່າຕາເຮົາມັນຈະຢູ່ໃກ້. ແຕ່ວ່າຜູ້ໃດທີ່ຮູ້ສຶກວິນຫົວກະ ລະມັດລະວັງໃນການຫຼິ້ນໜ້ອຍໜຶ່ງເນາະ ເພາະວ່າຫຼັງຈາກທີ່ຂ້ອຍຫຼິ້ນແລ້ວ ແລ້ວກະຕາຂ້ອຍຈະມົວໜ້ອຍໜຶ່ງເດີທຸກຄົນ. ນອກຈາກນັ້ນກໍຍັງມີຫຼາກຫຼາຍເກມໃຫ້ຫຼິ້ນເນາະ ກໍຄືເກມສົມຈິງເລີຍ. ອັນນີ້ກໍຈະເປັນຕຸກກະຕາທີ່ເຂົາເຈົ້າຂາຍເດີ ອາດຈະສຸ່ມເອົາ ຫຼືວ່າຈະຊື້ເປັນໂຕກໍໄດ້ເນາະ. ໄດ້ມາເບິ່ງມາເຫັນແລ້ວກໍຢາກຍ້ອນເວລາກັບໄປຕອນທີ່ຕົວເອງຍັງເປັນເດັກນ້ອຍເລີຍ. ແລະ ໂຊນສຸດທ້າຍສຳລັບຊັ້ນນີ້ເນາະ ຈະເປັນບ່ອນຂີ່ສະເກັດ ແຕ່ບໍ່ແມ່ນຂີ່ສະເກັດຢູ່ບ່ອນນ້ຳແຂງເດີ. ຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ຢ່າລືມຖ້າຕິດຕາມຄລິບຕໍ່ໄປ ພວກເຮົາຈະໄປຖ່າຍຮູບສາມມິຕິເດີ. ບາຍບາຍ.